ຄງການສ້າງທາງໄປຫາຖ້ຳຈອງອອງທີ່ອຸດົມໄຊ ສຳເລັດແລ້ວ 89.31%. ແມ່ຍິງລາວຈຳນວນຫຼາຍຕົກເປັນເຫຍື່ອການຄ້າມະນຸດ. ສະບາຍດີທ່ານຜູ້ຊົມ, ທະນາຄານພັດທະນາອາຊີ ຫຼື ADB Bank ໄດ້ອອກເງິນ 9 ລ້ານໂດລາສະຫະລັດ ໃຫ້ ສປປ ລາວ ເພື່ອປົວແປງສະຖານທີ່ທ່ອງທ່ຽວ ແລະ ສ້າງທາງປູຢາງເຂົ້າໄປຫາຖ້ຳຈອງອອງ ທີ່ເມືອງໄຊ ແຂວງອຸດົມໄຊ. ເສັ້ນທາງຍາວທັງໝົດ 40 ກິໂລແມັດ, ກວ້າງ 5 ແມັດ, ປູຢາງສອງຊັ້ນ, ມີແລວທາງຜ່ານ 11 ບ້ານ ແລະ ມີຫຼາຍບ້ານໄດ້ຮັບຜົນປະໂຫຍດໃນການສັນຈອນໄປມາ ແລະ ແລກປ່ຽນຊື້ຂາຍສິນຄ້າຕ່າງໆ. ພາຍຫຼັງທີ່ປະຕິບັດໂຄງການທີ່ໄດ້ກຳນົດສັນຍາແມ່ນ 2 ປີ 3 ເດືອນ, ນັບຕັ້ງແຕ່ເລີ່ມກໍ່ສ້າງ ແຕ່ເດືອນທັນວາປີ 2017 ຮອດເດືອນພະຈິກປີ 2019 ແມ່ນສຳເລັດແລ້ວ 89.31% ຂອງໜ້າວຽກທັງໝົດ, ຄິດເປັນມູນຄ່າ 8 ລ້ານໂດລາສະຫະລັດ. ສ່ວນໜ້າວຽກທີ່ສຳເລັດແລ້ວຄື ປູຢາງເສັ້ນທາງແລ້ວບາງຈຸດ, ຮ່ອງລະບາຍນ້ຳ, ຝັງຫຼັກກັນຕົກໃນເຂດທີ່ມີຄວາມສ່ຽງ, ສຳເລັດການດຶງສາຍໄຟແຮງກາງເຂົ້າໄປຫາສະຖານທີ່ທ່ອງທ່ຽວ, ສຳເລັດການກໍ່ສ້າງຮ້ານຂາຍເຄື່ອງທີ່ລະນຶກ, ຫ້ອງຂາຍປີ້ເຂົ້າຊົມ, ຫ້ອງນ້ຳ, ທາງຍ່າງຂຶ້ນຖ້ຳ, ເດີ່ນຈອດລົດຂອງນັກທ່ອງທ່ຽວ. ປັດຈຸບັນພາກສ່ວນຮັບຜິດຊອບກໍຄືບໍລິສັດທີ່ຮັບເໝົາກໍ່ສ້າງ ພວມເລັ່ງລັດກໍ່ສ້າງເສັ້ນທາງຕັດໃໝ່, ຮ່ອງລະບາຍນ້ຳບາງຈຸດ, ເສັ້ນທາງຍ່າງພາຍໃນຖ້ຳ ແລະ ສິ່ງອຳນວຍຄວາມສະດວກຕ່າງໆພາຍໃນຖ້ຳ. ການກວດກາໂຄງການຄັ້ງນີ້ມີທ່ານ ບຸນກວມ ມິດເມືອງໄຊ ຮອງຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ, ທັງເປັນຫົວໜ້າໂຄງການພັດທະນາພື້ນຖານໂຄງລ່າງ ເພື່ອສົ່ງເສີມການທ່ອງທ່ຽວຂັ້ນແຂວງ, ພ້ອມດ້ວຍຜູ້ຕາງໜ້າບໍລິສັດຈິດຈະເລີນກໍ່ສ້າງ, ຜູ້ຮັບເໝົາກໍ່ສ້າງໂຄງການ ແລະ ພາກສ່ວນທີ່ກ່ຽວຂ້ອງ. ທ່ານຜູ້ຊົມ, ກະຊວງປ້ອງກັນຄວາມສະຫງົບໄດ້ແຈ້ງໃຫ້ຮູ້ວ່າ ສະເພາະປີ 2019 ໄດ້ກວດພົບຄົນລາວທີ່ຖືກສົ່ງກັບມາແຕ່ຕ່າງປະເທດຫຼາຍກວ່າ 4,000 ຄົນ. ໃນນີ້ຜູ້ຖືກເຄາະຮ້າຍຈາກຂະບວນການຄ້າມະນຸດຈຳນວນໜຶ່ງ ຈາກການຖືກຕົວະໄປແຕ່ງງານກັບຄົນຕ່າງປະເທດ ແລະ ຕົກເປັນເຫຍື່ອການຄ້າມະນຸດແບບບໍ່ຮູ້ຕົວ. ທ່ານ ວິໄລ ຫຼ້າຄຳຟອງ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ກ່າວໃນບໍ່ດົນມານີ້ວ່າ ສາວລາວໄດ້ມີການແຕ່ງງານກັບຄົນຕ່າງປະເທດ, ມີທັງຖືກກົດໝາຍ ແລະ ບໍ່ຖືກກົດໝາຍ, ຍັງພົບເຫັນເປັນຈຳນວນຫຼາຍ, ໂດຍສະເພາະມີການແຕ່ງງານຢູ່ນອກປະເທດ ແລະ ຕາມຊາຍແດນ. ສະເພາະປີນີ້ ກະຊວງປ້ອງກັນຄວາມສະຫງົບ ໄດ້ຮັບເອກະສານແຕ່ງງານລະຫວ່າງຄົນລາວກັບຄົນຕ່າງປະເທດ ແລະ ຄົນບໍ່ມີສັນຊາດຈຳນວນເກືອບ 2,000 ຄູ່. ໃນນີ້ແຕ່ງຢູ່ພາຍໃນປະເທດ 493 ຄູ່, ນອກປະເທດ 1,203 ຄູ່. ພົບເຫັນມີການແຕ່ງງານທີ່ບໍ່ຖືກຕ້ອງຢູ່ພາຍໃນ ແລະ ຕ່າງປະເທດຈຳນວນ 101 ຄູ່ ແລະ ການແຕ່ງງານບໍ່ຖືກຕ້ອງຕາມຊາຍແດນຫຼາຍກວ່າ 1,700 ຄູ່. ທ່ານ ວິໄລ ໄດ້ກ່າວຕື່ມອີກວ່າ ນອກຈາກໄດ້ອອກໃບອະນຸຍາດແຕ່ງງານແລ້ວ, ກະຊວງຍັງໄດ້ຮັບເອກະສານຂໍອະນຸຍາດດຳລົງຊີວິດຖາວອນຂອງຄົນຕ່າງປະເທດທີ່ຕ້ອງການຢູ່ ສປປ ລາວ ຈຳນວນ 95 ຊຸດ ແລະ ໄດ້ອະນຸມັດແລ້ວ 92 ຊຸດ, ໂດຍມີ 13 ສັນຊາດ.